ສະບາຍດີທຸກຄົນ, ຫຼັງຈາກທີ່ຫ່າງຫາຍກັນໄປຢູ່ສີ່ຫ້າມື້ບໍ່ໄດ້ລົງຄລິບ ເພາະວ່າຊ່ວງນີ້ເຮົາກໍບໍ່ໄດ້ໄປຕະຫຼາດແດ່, ອີກຢ່າງທາງນອກມັນກໍ ເຮົາເລີກວຽກມາ 5 ໂມງເຄິ່ງ ມັນກໍມືດແລ້ວ, ເຮົາກໍເລີຍບໍ່ໄດ້ໄປຖ່າຍຄລິບທາງນອກທາງຫຍັງໃຫ້ເບິ່ງ. ມື້ນີ້ກັບມາແລ້ວທຸກຄົນ, ດຽວຊິພາທຸກຄົນໄປເບິ່ງວ່າເຮົາໄປຕະຫຼາດນະ ຊ່ວງນີ້ມັນເປັນແນວໃດ, ອາກາດມັນໜາວແຮງບໍ່. ດຽວໄປເບິ່ງວ່າເຮົາຊິໄດ້ຫຍັງແດ່, ເງິນຄ່າແຮງເຮັດວຽກຢູ່ເກົາຫຼີມື້ໜຶ່ງນີ້ມັນຊິຊື້ຫຍັງໄດ້ແດ່, ອອກຕະຫຼາດເທື່ອໜຶ່ງເຮົາຊິຊື້ເບິດເທົ່າໃດ, ຊື້ມາແລ້ວເງິນສ່ຳນີ້ແຫຼະມັນຊິກິນໄດ້ຈັກວັນ. ດຽວໄປເບິ່ງນຳກັນ. ຕັດພາບມາຢູ່ບາດໜຶ່ງກໍຮອດບ່ອນຊື້ຂອງແລ້ວທຸກຄົນ. ບ່ອນເຮົາຊິມາຊື້ຂອງໃນມື້ນີ້ນະ ມັນເປັນມາດນະ, ມັນບໍ່ແມ່ນຕະຫຼາດ. ຖ້າບ່ອນທີ່ໄປຕະຫຼາດນະ ໄກກວ່ານີ້ໜ້ອຍໜຶ່ງ, ຂີ່ລົດປະມານ 40-50 ນາທີຈັ່ງຮອດຕອນນັ້ນ, ເພາະວ່າມື້ນີ້ມັນກໍໜາວແດ່, ເຮົາກໍເລີຍບໍ່ຢາກໄປໄກປານໃດ, ອາທິດໜ້າເຮົາຈັ່ງຊິໄປ. ສຳລັບໂຕນີ້ແມ່ນຢູ່ຮ້ານໄທ, ມີຄົບທຸກຢ່າງນະ, ປະເພດອາຫານການກິນ, ບໍ່ວ່າໄສ້ໝູ, ປີ້ງໄກ່, ໄຂ່ປາ, ຊີ້ນງົວ, ຊີ້ນງົວສົດ, ປາດຸກ, ປາຄໍ່, ປາລົດ, ກົບ, ຂຽດ, ມີຄົບທຸກຢ່າງນະຢູ່ນີ້. ອຽນກໍຍັງມີນະ, ປະເພດເຄື່ອງປຸງ, ຂອງໝັກ, ຂອງດອງ ມີຄົບເບິດນະ, ແບບດຽວກັບມາດຢູ່ບ້ານເຮົາໂລດ. ຄວາມແຕກຕ່າງກັບຢູ່ບ້ານເຮົາກໍຄືມັນບໍ່ສົດປານໃດ, ອີກຢ່າງມັນກໍມີລາຄາທີ່ຄ່ອນຂ້າງແພງກວ່ານະ. ຫຼັງຈາກທີ່ຊື້ຂອງແລ້ວ ເຮົາກໍມາຖ້າລົດຢູ່ບ່ອນເກົ່າ. ດຽວໄປເບິ່ງຢູ່ຫ້ອງພຸ້ນນະວ່າເຮົາຊິໄດ້ຫຍັງແດ່, ເຮົາຊິເບິດຫຼາຍເບິດໜ້ອຍປານໃດ. ນີ້ກໍເປັນມາດຂອງເກົາຫຼີທີ່ເຮົາໄປຊື້ເຄື່ອງທຸກເທື່ອນະທຸກຄົນ, ໃຫຍ່ໆນີ້ ມີຄົບທຸກຢ່າງເລີຍໃນນີ້. ສ່ວນຫຼາຍກໍເປັນຂອງກິນຂອງໃຊ້, ແຕ່ມັນລາຄາຄ່ອນຂ້າງແພງກວ່າຢູ່ກຶມຊົນ. ກຶມຊົນກໍບ່ອນທີ່ເຮົາໄປຊື້ຂອງເລື້ອຍໆຫັ້ນນະ, ຢູ່ຫັ້ນເປັນທັງຕະຫຼາດປະຈຳ ແລ້ວກໍເປັນຕະຫຼາດນັດ. ບາງມື້ບາງອາທິດເຂົາກໍມີຕະຫຼາດນັດຢູ່ແຄມທາງ. ທີ່ເຫັນຕົ້ນໄມ້ງາກາງຊາງຢູ່ນີ້ ບໍ່ແມ່ນຕົ້ນໄມ້ຕາຍເດ້ທຸກຄົນ, ມັນເປັນຕົ້ນດອກຊາກຸຣະ, ພາສາເກົາຫຼີເອີ້ນວ່າດອກພອດກົດ. ພໍອາກາດໜາວມາແຮງໆ ໃບມັນກໍຊິຫຼົ່ນເບິດ. ມັນຊິກັບມີໃບມາອີກເທື່ອໜຶ່ງກໍພຸ້ນແຫຼະ ເດືອນທີ 6 ເດືອນທີ 7 ພຸ້ນ, ຫຼັງຈາກວິດລະດູໜາວ ດອກຊາກຸຣະບານປະມານ 2 ເດືອນຕອນນັ້ນແຫຼະ. ໄປ ຫຼັງຈາກຊື້ຂອງແລ້ວກໍກັບບາດນີ້. ນີ້ກໍເປັນວິວຂ້າງທາງທີ່ເຮົາຂີ່ລົດມານະ. ໂຕນີ້ເປັນບ່ອນທີ່ເຂົາເຈົ້າມາເຕະບານ, ໃຜຢາກເຕະບານເຕະຫຍັງກໍມາເຊົ່າເຕະຢູ່ນີ້ ເພາະມັນມີເດີ່ນບານ. ຈຸດແຖວນີ້ແມ່ນເປັນຮ້ານຄາເຟ ແລ້ວກໍເປັນຮ້ານອາຫານຂອງຄົນເກົາຫຼີນະ. ເວລາວັນຢຸດຄົນເກົາຫຼີຊິອອກມາລວມຕົວກັນ ນັດມາພໍ້ກັນຢູ່ແຖວນີ້ແຫຼະ ເພື່ອມານັ່ງຄາເຟ ມານັ່ງຮ້ານອາຫານ. ວັນຢຸດຂອງຄົນເກົາຫຼີບໍ່ແມ່ນຊິຢູ່ຊື່ໆໃດ໋, ໄປທ່ຽວນັ້ນທ່ຽວນີ້ ເຖິງຊິເຖົ້າແຕ່ກໍຍັງໄປນະ. ບ່ອນນີ້ກໍເປັນສວນສາທາລະນະ, ມື້ນີ້ລົດບໍ່ຫຼາຍປານໃດ, ຄົນມາທ່ຽວບໍ່ຫຼາຍ ເພາະວ່າໃບໄມ້ມັນຫຼົ່ນໃກ້ຊິເບິດແລ້ວ, ມັນບໍ່ຢາກງາມປານໃດຄືແຕ່ກ່ອນ. ໃນຊ່ວງອາທິດກ່ອນໆນັ້ນ ລົດເຕັມ ຄົນເຕັມແຖວນີ້ ຈົນບໍ່ມີທາງເຂົ້າທາງອອກນະ. ອອກມາຮອດນີ້ກໍມີແຕ່ທົ່ງນາ, ບາດນີ້ທົ່ງນາແດ່ ຟາມເຮົາເຂົາເຈົ້າແດ່ນະແຖວນີ້. ທີ່ເຫັນຂາວໆນັ້ນບໍ່ແມ່ນຫຍັງເລີຍທຸກຄົນ, ອັນນັ້ນແມ່ນກ້ອນເຟືອງເຂົານະ, ເຂົາກ່ຽວແລ້ວເຂົາກໍໄປມີລົດມາກວາດຕ້ອມໆເຂົ້າກັນ ແລ້ວເຂົາກໍເອົາລົດມາດູດເປັນກ້ອນເປັນກ້ອນເຂົ້າກັນ ແລ້ວເຮັດເປັນກ້ອນ ແລ້ວກໍຫໍ່ໄວ້ ແພັກໄວ້ ຖິ້ມໄວ້ນີ້ພຸ້ນ. ປະມານເດືອນ 5 ເດືອນ 6 ພຸ້ນ ຝົນຕົກພຸ້ນ ເຂົາຈັ່ງມາເອົາບາງຄົນນະ. ອັນນີ້ແມ່ນສວນໝາກປົງໂປ ແຕ່ວ່າເຂົາບໍ່ໄດ້ປູກດອກ, ມັນເກີດຕາມທຳມະຊາດ. ໝາກປົງໂປຫຼາຍຂະໜາດ, ບ້ານເຮົາເອີ້ນໝາກປົງໂປນະ, ບໍ່ຮູ້ວ່າບ່ອນອື່ນຊິເອີ້ນໝາກອີ່ຫຍັງ. ທາງບ້ານເຮົາສ່ວນຫຼາຍມັນເກີດນຳໄຮ່ມັນ ຫຼືວ່ານຳດິນເຫື່ອ ດິນເປົ່າວ່າງອີ່ຫຍັງ. ແຕ່ຄາວຍັງນ້ອຍມັກເກັບກິນດີຂະໜາດ. ໄລ່ມາແລ້ວ ມາຮອດແລ້ວ ນະ ຮ້ານໄທເດ້ນີ້ ມີໜໍ່ໄມ້ ຕຳຂົ້ວ ໄກ່ ແລ້ວກະປານິນຖົງໜຶ່ງ ປາແດກເບິດເທົ່ານັ້ນແຫຼະ. ປາແດກນີ້ຄືເກືອບທຸກເທື່ອທີ່ໄປນະ. ຮ້ານເກົາຫຼີເປັນ ມີທໍ່ແມັບໂກ ທໍ່ຄຳ ທໍ່ຄິມຕັບ ແບບອາດຈະເປັນຄ່ອນຂ້າງເຜັດນະໂຕນີ້. ແມັບແປວ່າເຜັດ. ແມ່ອຸນຊິນ ແບບລົດເຜັດນະ. ແລ້ວກໍນີ້ ໂຄງເປັດ ເອົາມາປີ້ງເຮັດກັບແກ້ມ. ໂຕນີ້ໄກ່ ສ່ວນຫຼາຍມີແຕ່ແນວເມນູປີ້ງນະ ຂາດບໍ່ໄດ້ຄືນີ້ ໝາກພັບ ໄປທຸກເທື່ອຕ້ອງຊື້ແລ້ວໝາກພັບ. ແລ້ວກໍນີ້ກະທຽມ ອັນໜຶ່ງ 6,000 ວອນພຸ້ນນີ້ 5 ຂີດ. ໂອ້ 5 ຂີດຄືເບົາແທ້ 6,000 ວອນກໍ ໂອ້ ເປັນແສນ. ອັນນີ້ສິ່ງທີ່ເຮົາໄດ້ ໂຄງເປັດ ກະທຽມ ອັນນີ້ເອົາມາຂົ້ວໃສ່ນີ້ແຫຼະ ຂົ້ວໃສ່ໂຄງເປັດ ຫຼືວ່າຂົ້ວໃສ່ໄກ່ນະ. ໝາກພັບ ແລ້ວກໍມີລົດເຜັດ ມີລົດນີ້ຍັງບໍ່ທັນເຄີຍຊື້ກິນຈັກເທື່ອ ເພາະບໍ່ຄ່ອຍກິນເຜັດນະ ກໍວ່າ ກໍປະມານນີ້ນະ. ໄປຕະຫຼາດມານີ້ ເບິ່ງຮ້ານເກົາຫຼີນີ້ເບິດຢູ່ 31,000 ນະ 31,000 ຮ້ານໄທເບິດ 20,000 ປາຍ ປະມານ 55,000 ປະມານ 50,000 ວອນ ກໍກິນໄດ້ຢູ່ທິດໜຶ່ງ. ປະມານນີ້ແຫຼະ ທິດໜຶ່ງທິດປາຍ ເພາະວ່າກໍຍັງຄົງກິນຕົວເກົ່າອີກນະ. ລວມໆແລ້ວກິນທິດໜຶ່ງປະມານ 50,000 ວອນນີ້ແຫຼະ. ນ້ຳແຂງຢູ່ນອກ ກ້າມເບິດໄດ໋. ດຽວມື້ໜ້າຊິໄປຖ່າຍໃຫ້ເບິ່ງ ແບບນ້ຳໃນໄຮ່ນາອີ່ຫຍັງຫັ້ນນະ. ແຕ່ວ່ານ້ຳໃນຫ້ວຍບໍ່ທັນກ້າມ ເພາະວ່າມັນນ້ຳເລິກ ກໍປະມານນີ້ແຫຼະທຸກຄົນ. ຖ່າຍເບິ່ງວ່າມັນກິນຢູ່ນີ້ທິດໜຶ່ງມັນເບິດຫຼາຍເບິດໜ້ອຍປານໃດນະ. ທິດໜຶ່ງປະມານ 50,000 ນີ້ແຫຼະ ຖ້າວ່າເຮົາບໍ່ລວມຢ່າງອື່ນນະ. ຖ້າໄປຊື້ເຄື່ອງ ຫຼືວ່າຊື້ອັນບັດໂທລະສັບ ແພັກເກັດໂທລະສັບອີ່ຫຍັງກໍເພີ່ມຂຶ້ນໄປອີກຫັ້ນນະ. ສຳລັບຄລິບນີ້ ບາຍບາຍ.